ເປີດຄົວແລ້ວຈ້າທຸກຄົນ ມາກໍເຫັນໜຶ້ງເຂົ້າເລີຍ. ມື້ນີ້ຊິມາກຽມເຮັດກ້ອຍປາໄດ໋ທຸກຄົນ ກ້ອຍປາແຊບໆໃຫ້ກິນ. ມື້ນີ້ນີ້ອອກຕະຫຼາດ ເອົາກ້ອຍປານີ້ນະເນາະ ຊິບອກໄປເລີຍເນາະ ຊິເຮັດສູດແບບລວກເອົາມື້ນີ້ນະ ບໍ່ໄດ້ເຮັດແບບຄັ້ນນ້ຳ ຄືແບບເຮົາເຮັດແບບຄັ້ນເອົານ້ຳນົວອີ່ຫຍັງຫັ້ນນະ ເຮົາບໍ່ໄດ້ເອົາເຮັດແບບຊັ້ນ. ບັດນີ້ມື້ເຮົາຊິເອົາແບບລວກເອົາ ເອົາແບບສະໄຕແບບລວດເລັວ ເອົາແບບສະໄຕແບບຫິວເຂົ້າ. ຜູ້ໃດແມ່ນສາຍກິນ ໂອ້ຍ ຢ່າໄດ້ເລື່ອນຜ່ານຄລິບນີ້ເດີ ເອົາລອງໄປເຮັດກິນເບິ່ງນີ້ນະ ແຊບແຮງໃດ໋ ສູດແບບງ່າຍໆ ແຕ່ວ່າແຊບ ບໍ່ຜິດຫວັງແນ່ນອນ. ເຮົາກໍຈະມາກຽມຟັກປານີ້ ຟັກໆໆໄປ ຕອນນ້ອຍຕອນໃຫຍ່ກໍແລ້ວແຕ່ຄົນມັກເດີທຸກຄົນ. ອັນນີ້ຄືກັນ ເຮົາມາຊອຍປານີ້ ມັກຕອນນ້ອຍຕອນໃຫຍ່ອີ່ຫຍັງກະວ່າກັນໄປ ຜູ້ໃດມັກບາງກະຊອຍບາງ ຜູ້ໃດມັກໜາກະຊອຍໜາ ແຕ່ວ່າຂ້ອຍກະມັກຕອນປະມານນີ້ແຫຼະ ມັນພໍດີ ມັນລວກມັນຈຶ່ງສຸກໄວ ໂຕນີ້ພໍດີກິນ. ເຮົາກະຊອຍມາ ຊອຍມາສ່ຳນີ້ແຫຼະ ຊອຍມານີ້ກະຈະໄດ້ປະມານນີ້. ເວົ້າໄປເວົ້າມາເຂົ້ານີ້ກະສຸກແລ້ວ ເຮົາກະມາຫວີເຂົ້າ. ໂອ້ຍ ມາຫວີເຂົ້າ ເຂົ້ານີ້ມັນສຸກໄວ ເພາະວ່າເປັນເຂົ້າເຢັນເດີ ທີ່ເຮົາເອົາມາອຸ່ນ ມັນກະເລີຍສຸກໄວ. ນີ້ເຫັນບໍ່ ຍັດຈົນເຕັມເລີຍ ແອບເຂົ້ານ້ອຍໆຈັ່ງຊີ້ ໂອ້ຍ ກິນສາມຄົນສີ່ຄົນກະບໍ່ເບິດ. ເຮົາກະມາກຽມນ້ຳຕົ້ມມັນ ເຮົາກະໃສ່ຂ່າເນາະ ຫອມແດງ ໃບຂີ້ຫູດ. ຫຼັງຈາກມັນຟົດແລ້ວ ເຮົາກະມາລວກປາແບບຊີ້ແຫຼະ ເຮົາລວກປາໃສ່. ເຫັນບໍ່ ເຮົາລວກ ບໍ່ຕ້ອງລວກອັນໃຫ້ມັນອັນສຸກຫຼາຍເນາະ ເອົາແບບພໍປະມານ ແຕ່ກະໝັ້ນໃຈວ່າໃຫ້ມັນສຸກແບບຊີ້ ເວລາຄົນມັນກະຈຶ່ງບໍ່ແຕກຫຼາຍ ບໍ່ມຸ່ນຫຼາຍຫັ້ນແຫຼະ. ຫຼັງຈາກນັ້ນເຮົາກະມາໃສ່ເປັນດູກປາທີ່ເຮົານັ້ນກຽມໄວ້ ແລ້ວກະໝາກເລັ່ນເນາະ. ຫຼັງຈາກໃຫ້ມັນຟົດແລ້ວ ເຮົາກະມາຊອຍຫອມແດງນີ້ຖ້າ ນີ້ ຊອຍຫອມແດງ ກະທຽມ ແລ້ວກະໝາກເຜັດນີ້ ຊອຍຫອມປ້ອມ ຫອມບົ່ວ ຊອຍແບບຊິໃສ່ກ້ອຍເຮົານີ້ແຫຼະ. ແລ້ວກະຊານາລີ ເຮົາກະຊອຍໄປ ຜູ້ໃດມັກກະໃສ່ເນາະ ແບບຊິໃສ່ແກງນີ້. ກະນັ້ນກະມາປຸງແກງ ມາປຸງໃສ່ຂະໜໍ່ ແປ້ງນົວ ນ້ຳປາ ແລ້ວກະບີບບັກນາວໃສ່ ແລ້ວກະຕົ້ນຫອມທີ່ເຮົາຊອຍໄວ້ກະເອົາໃສ່ເລີຍ ເຫັນບໍ່ ຟົດແບບຊີ້ ຊິມເບິ່ງລົດຊາດກະເປັນອັນເສັດ. ແລ້ວນີ້ກະເລີ່ມມາເຮັດກ້ອຍ ອັນນີ້ປາທີ່ເຮົາລວກໄວ້ ແລ້ວກະມາໃສ່ກະທຽມ ໝາກເຜັດ ຫອມບົ່ວທີ່ເຮົາຊອຍໄວ້ ແລ້ວກະຜົງນົວນີ້ແຫຼະ ໃສ່ຫຼາຍໆໂລດຈຶ່ງແຊບ ນ້ຳປາ ໝາກນາວ ແລ້ວກະເຂົ້າຂົ້ວໃສ່ ເພາະວ່າເຮົາຊິຄົນພ້ອມກັນເລີຍ ເພາະບໍ່ຢາກໃຫ້ມັນມຸ່ນຫຼາຍເນາະ. ເຮົາໃສ່ຫອມປ້ອມ ຫອມບົ່ວ ຫອມລາບເຮົາແຫຼະ ທີ່ເຮົາຊອຍໄວ້ຫັ້ນແຫຼະ ເອົາມາຄົນ ແລ້ວກະຊີມເບິ່ງ ຊີມແລ້ວ ແລ້ວກະຕັກໃສ່ຈານໂລດພວກເຈົ້າ ຕັກໃສ່ຈານ ແລ້ວກະມາຕັກແກງເຮົານີ້ ພ້ອມເສີບເລີຍບາດນີ້ ແຊບແຮງ.